ຫຼັກ 21 ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ມື້ນີ້ເຮົາຊິພາທຸກຄົນຂີ່ລົດຈາກຫຼັກ 21 ມຸ່ງໜ້າເຂົ້າໄປນະຄອນປາກເຊໃນປັດຈຸບັນ ຕໍ່ຈາກຄລິບວິດີໂອທີ່ແລ້ວ. ມື້ນີ້ວັນທີ 1 ສິງຫາ 2026 ເວລາ 10 ໂມງຕອນເຊົ້າ ກົງກັບວັນເສົາ. ຫຼັກ 21 ພີ່ນ້ອງ ເສັ້ນທາງນີ້ຈັກມີຊື່ວ່າເສັ້ນທາງຫຍັງເນາະ ແຕ່ວ່າເປັນເສັ້ນທາງເຂົ້າໄປສູ່ນະຄອນປາກເຊ ເປັນເສັ້ນທາງລາດຢາງປູອາສະຟານ ຕັ້ງແຕ່ນະຄອນປາກເຊ ຈົນຮອດເທດສະບານເມືອງປາກຊ່ອງ ແຂວງຈຳປາສັກ ໄລຍະທາງປະມານ 50 ກວ່າກິໂລແມັດນີ້ແຫຼະພີ່ນ້ອງ. ຖືວ່າເດີນທາງໄປປາກຊ່ອງນີ້ສະດວກສະບາຍສຸດພີ່ນ້ອງເອີຍ ທາງບໍ່ມີຂຸມບໍ່ເລີຍ ແລ່ນສະບາຍເນາະ. ທາງນີ້ຈະມີຢູ່ສີ່ເລນເນາະ ແລ້ວກໍມີເລນນ້ອຍ ເລນເບື້ອງນີ້ເຂົາກໍເອີ້ນເລນຄືກັນບໍ່ພີ່ນ້ອງ? ຖ້າວ່າໄລ່ເລນນ້ອຍເບື້ອງນີ້ເຂົາເອີ້ນວ່າເປັນຫົກເລນເດ້ເນາະ. ເລນນ້ອຍເບື້ອງນີ້ຂ້ອຍຄິດວ່າໜ້າຈະເປັນທາງຍ່າງ ຫຼືວ່າທາງລົດທ່ຽວ ລົດຈັກ ລົດຖີບເນາະ. ຖ້າລວມກັນທັງເລນນ້ອຍກໍຊິເປັນຫົກເລນ. ໂຮງງານກາເຟດາວເຮືອງ ດາວຄອບຟີ ໃຫຍ່ທີ່ສຸດໃນປະເທດລາວພີ່ນ້ອງ ໃຫຍ່ອີ່ຫຼີເນາະ. ກາເຟດາວທີ່ເຮົາກິນທຸກມື້ນີ້ ແມ່ນມາຈາກໂຮງງານນີ້ແຫຼະ ຫຼັກ 19 ບໍ່ເອີ້ນ. ໂອ້ ໃຫຍ່ ຂີ່ລົດມາແຖວນີ້ຫອມກາເຟຂະໜາດເລີຍ ກິ່ນຟຸ້ງເລີຍ. ບໍລິສັດດາວເຮືອງເນາະ ມີໂຮງງານເປັນຂອງຕົນເອງ ແລ້ວກໍມີສວນກາເຟເປັນຂອງຕົນເອງອີກ. ໂອ້ ກາເຟກໍມີ ໂຮງງານກໍມີ ສົ່ງຂາຍອອກຕ່າງປະເທດ ຫອມ. ຄືວ່າກາເຟລາວນີ້ເປັນກາເຟທີ່ແຊບອັນດັບໜຶ່ງຂອງໂລກເລີຍບໍ່ ຫຼືວ່າຈັ່ງໃດ ບໍ່ຮູ້ ແຕ່ຮູ້ແຕ່ວ່າກາເຟທີ່ຫາຍາກ ທີ່ວ່າຢູ່ໃນໂລກນີ້ນະ ພັດຢູ່ໃນປະເທດລາວພັດມີ ແຕ່ບໍ່ຮູ້ຊື່ເນາະ ກາເຟຫຍັງ ອາຣາບິກາບໍ ກາເຟມິກ. ມາເບິ່ງບັນຍາກາດນຳກັນພີ່ນ້ອງ ຕັ້ງແຕ່ສາມແຍກຫຼັກ 21 ເຂົ້າໄປສູ່ນະຄອນປາກເຊ ປັດຈຸບັນນີ້ເປັນຈັ່ງໃດໃນຊ່ວງໜ້າຝົນ ມີການປ່ຽນແປງໄປຫຼາຍໜ້ອຍສ່ຳໃດພີ່ນ້ອງ ເພາະວ່າກໍບໍ່ໄດ້ມາຫຼິ້ນປາກເຊດົນນານແຫຼະ ຫຼາຍເດືອນແຫຼະ. ຝາກບັນຍາກາດຍາມຝົນມາໃຫ້ພີ່ໃຫ້ນ້ອງຕິດຕາມຊົມເບິ່ງເດີ ໂດຍສະເພາະພີ່ນ້ອງຢູ່ສະຫະລັດອາເມລິກາ ທີ່ບໍ່ໄດ້ມາຢ້ຽມມາຢາມບ້ານເຮືອນດົນນານເນາະ ຢາກຖ່າຍໃຫ້ເບິ່ງ ປັດຈຸບັນນີ້ປ່ຽນແປງໄປຫຼາຍສ່ຳໃດ. ບໍ່ມີໂອກາດໄດ້ມາບ້ານມາເຮືອນ ກະເບິ່ງຜ່ານຊ່ອງຢູທູບບ່າວຕິ່ງເອົາເນາະ ຖ່າຍແບບຍາວໆໄປເລີຍ. ຂາຍດິນພີ່ນ້ອງ ຂາຍດິນຈຸດນີ້ ແຄມທາງເນາະ. ເພາະວ່າເທດສະບານເມືອງບາຈຽງນີ້ ໜ້າຈະມາຕັ້ງແຖວນີ້ ຈະເໝາະສົມເລີຍເນາະ. ບໍລິສັດຈະເລີນສິນ ຂາເຂົ້າຂາອອກ. ບ້ານນີ້ຈະຂາຍຜ້າ ຕີຜ້າຂາຍ ຫັດຖະກຳ ຕີເຫຼັກເດ້ ຕີຜ້າ ຕີຈົກ ຕີສຽມຂາຍ ເປັນມີດເປັນພ້າ ຄົບເລີຍຢູ່ຈຸດນີ້. ບ້ານຫຼັກ 19 ເອີ້ນບ້ານຫຼັກ 19 ຈຸດນີ້. ໂອ້ ທາງສະດວກສະບາຍຂະໜາດ. ກໍຕີຝາປ້ອງແປ້ງປ້ອງແປ້ງ. ວັດບ້ານຫຼັກ 19. ບັນຍາກາດພູມາໂລງດ້ານໜ້າ. ເອົາ ຈາກຈຸດນີ້ໄລຍະທາງ 21 ກິໂລແມັດເນາະ ຍາວໆນຳກັນເລີຍ. ເບິ່ງພາບບັນຍາກາດຍາວໆເລີຍ. ມາຮອດປາກເຊແລ້ວຝົນບໍ່ຕົກເນາະ ແຕ່ວ່າແຖວເຫຼົ່າງາມຫັ້ນຝົນຕົກເດ້. ຕົກນີ້ໜ້ອຍໜຶ່ງ ຈຸດຈັດງານ. ໂອ້ ອາຄານນີ້ຮ້າງເລີຍ ແຕ່ກ່ອນເປັນແບບຮ້ານເຊົ່າເດ້ ຫຼືວ່າຫ້ອງແຖວເຂົາເຮັດບໍ່ທັນແລ້ວບໍ ປິດກິດຈະການໄປເລີຍເນາະ. ຕອນນີ້ເຮົາຢູ່ທີ່ບ້ານຫຼັກ 18 ເນາະ ກິໂລແມັດ 18 18 ໃຕ້ ທາງໄປປາກຊ່ອງ. ບ້ານຫຼັກ 18 ຂອງນະຄອນປາກເຊນີ້ກໍຊິມີຫຼາຍເດ້ເນາະ 18 ຫຼັກ 18 ທາງໄປເມືອງອຸທຸມພອນ ເມືອງອີ່ຫຍັງເກາະ ເອີ້ນປະທຸມພອນເນາະ ແລ້ວກໍມາທາງປາກຊ່ອງ ທາງບາຈຽງຈະເລີນສຸກ. ຢາກໃຫ້ປະເທດລາວທາງດີແບບນີ້ເບິດທົ່ວປະເທດເນາະ. ໂອ້ຍ ຈະແມ່ນການໄປມາຫາສູ່ກັນ ຈະແມ່ນທີ່ສະດວກສະບາຍ ພີ່ນ້ອງເອີຍ. ກະຄ່ອຍເປັນຄ່ອຍໄປເນາະ ໄດ້ສ່ຳນີ້ກະຖືວ່າດີແລ້ວ. ເດ້ ເພິ່ນກະເລີ່ມເຮັດທາງແຕ່ທ່າພະບາດມາຈົນຮອດທ່າແຂກນີ້ເດ້ເນາະ ກໍເປັນແບບລັກສະນະແບບນີ້ແຫຼະ. ໂອ້ ຍັງແຕ່ທ່າແຂກລົງມາຫາປາກເຊນີ້ແຫຼະ. ຖ້າວ່າໄດ້ທ່າແຂກຫາປາກເຊນີ້ ປໍ ຖືວ່າເພີເຟັກເລີຍ. ຂີ່ລົດແຕ່ປາກເຊຫາວຽງຈັນນີ້ ໂອ້ຍ ເປັນແບບສະຫວັນໂລດນະ. ຕອນນັ້ນກໍຂີ່ລົດຈັກມາຕັ້ງແຕ່ໄຊສົມບູນເນາະ ອອກມາແຖວທ່າພະບາດ ບ້ານປ່າໄລ່ ຈົນມາຮອດທ່າແຂກ. ໂອ້ ຂີ່ລົດສະບາຍຂະໜາດ. ສວນອີ່ຫຍັງເນາະພີ່ນ້ອງ ຟາມຕົ້ນໄມ້ ຮ້ານອາຫານ ແລະ ກາເຟບາຈຽງ. ຢູ່ຈຸດນີ້ເຂົາວ່າມີຮ້ານອາຫານແຊບເນາະ ເປັນຄອບຟີ ມີເຂົ້າປຽກປູຢູ່ຈຸດນີ້ ນັກທ່ອງທ່ຽວມາຫຼິ້ນຫຼາຍ. ຫາກບໍ່ເຄີຍເຂົ້າໄປກິນຈັກເທື່ອ. ຢາກຢູ່ພີ່ນ້ອງ. ສາງນ້ຳມັນ ຫຼັກ 18 ຫວາ. ຂາຍດິນສວນເນື້ອທີ່ 3 ເຮັກຕາ ເຂົ້າຮ່ອມ 70 ແມັດ ຫຼັກ 16 ຂາຍດິນເຮືອນເນາະ. ເອົາ ບັນຍາກາດແຄມທາງພີ່ນ້ອງ. ນີ້ຈຸດນີ້ຂອງເມືອງບາຈຽງກໍຊິຂາຍທຸລຽນຫຼາຍນີ້ ເຂດບ້ານໃໝ່ສີວິໄລບໍ່ ເອີ້ນແຖວນີ້. ໂອ້ ທຸລຽນໝອນທອງເດ້ນີ້ເນາະ ໜ່ວຍບັກໃຫຍ່ມັນພີ່ນ້ອງ. ໂອ້ໂທ້ ບ້ານສີຊຽງໃໝ່ເນາະ. ອໍ ໜ່ວຍໃຫຍ່ຂະໜາດ ຫອມອີ່ຫຼີພີ່ນ້ອງ. ໂອ້ ຜູ້ໃດບໍ່ຖືກກິນໝາກທຸລຽນນີ້ກໍວ່າຂິວເດ້ ແຕ່ສຳລັບຂ້ອຍແລ້ວວ່າຫອມ. ກິນກັບເຂົ້າ ໂອ້ ເຂົ້າໜຽວ ຄັກ ເຂົ້າໜຽວທຸລຽນ. ໝອນທອງເນາະພີ່ນ້ອງ ມີແຕ່ໜ່ວຍໃຫຍ່. ແຕ່ວ່າເກີດມາກໍຍັງບໍ່ທັນໄດ້ກິນໝອນທອງຈັກເທື່ອໃດ ເຄີຍກິນແຕ່ທຸລຽນພື້ນບ້ານ ເພາະວ່າບໍ່ມີປັນຍາຊື້ ມັນໜ່ວຍລາຄາແພງຫຼາຍ. ອ້າວ ລົດຄັນນີ້ຄືຖອຍຫຼັງແນວນີ້. ນະຄອນປາກເຊ 16 ກິໂລແມັດ ເສັ້ນທາງເລກທີ 16E ຫວາ ເສັ້ນທາງ. ຜູ້ໃດຢູ່ນະຄອນປາກເຊ ຮູ້ຄອມເມັນບອກແດ່ເດີວ່າເສັ້ນທາງເລກນີ້ ເສັ້ນທາງນີ້ມີຊື່ວ່າແນວໃດເນາະ ເສັ້ນທາງເລກທີຫຍັງ. ຝ້າກັ້ງບຸນລ້ຽງ. ສູນສຶກສານອກໂຮງຮຽນພາກໃຕ້. ຈຸດນີ້ຈະມີດ່ານຕຳຫຼວດ ຈັບຄວາມໄວເດ້ພີ່ນ້ອງ ຈຸດນີ້. ເຄີຍເທື່ອໜຶ່ງເນາະ ຂີ່ລົດມາແລ້ວເຂົາເຈົ້າຈັບຄວາມໄວ. ລະວັງເດີພີ່ນ້ອງ ເຫັນວ່າເສັ້ນທາງດີຈຸດນີ້ ຄ່ອຍຂີ່ເດີ ບໍ່ໃຫ້ເກີນ 80. ແຕ່ວ່າບໍລິເວນເຂດຊຸມຊົນຄືແນວນີ້ ເຂົາໃຫ້ຂີ່ 50 ກິໂລແມັດຕໍ່ຊົ່ວໂມງ. ບ້ານໂພນໄຊ. ມາທຳອິດບໍ່ຮູ້ເນາະ ຂີ່ລົດຢຽບເຕັມຕີນເລີຍ ຂີ່ລົດຕູ້. ໂຮງຮຽນມັດທະຍົມຕອນຕົ້ນໂນນສະອາດ. ມາຮອດແຖວບ້ານໂນນສະອາດນີ້ ເຮົາຈະເຫັນເຄື່ອງຫັດຖະກຳຈັກສານຫຼາຍເລີຍ ເພິ່ນຂາຍນີ້ ເປັນກະສຸມໄກ່ ກະສຸມຫັ້ນນະ ເປັນກະໂຕກຕິບເຂົ້າ ໂອ້ ຫຼາຍເລີຍເນາະ ຈຸດນີ້ ເປັນຫວດ ເປັນຫຍັງພອຍ ຟາກນັ້ນກໍມີເນາະ ເປັນອູ່ເດັກນ້ອຍ ເປັນອັນນັ້ນ ກະຕ່າໂຄມໄຟ ກໍມີໃນຈຸດນີ້. ໂອ້ ໂຕນີ້ເຂົາຊິເຮັດຫຍັງເດພີ່ນ້ອງ ຄືວ່າເຮັດແປນເລີຍ. ບ່ອນນັ້ນບໍ່ຮູ້ວ່າຊິເຮັດເປັນຣີສອດບໍ່ ຫຼືເຮັດເປັນແຫຼ່ງທ່ອງທ່ຽວເນາະ. ໜ້າຈະເປັນແຫຼ່ງທ່ອງທ່ຽວແຫ່ງໃໝ່ຂອງເມືອງບາຈຽງ. ໜ້າຈະເປັນໂຮງແຮມບໍ. ບັນຍາກາດຄືວ່າດີເດ້ ລັກສະນະເປັນແບບເປັນສວນ ແບບຄາເຟເລີຍ. ເອົາ ຖ້າເຂົາເຮັດແລ້ວຊິມາຣີວິວໃຫ້ເບິ່ງ. ດອອກແລ້ວ. ໂອ້ ບັນຍາກາດດີເລີຍພີ່ນ້ອງເອີຍ ທຸລຽນໝອນທອງ. ບ້ານໜອງໝາກເອິກ. ໂອ້ ພີ່ນ້ອງ ມາຮອດນີ້ຈະໄດ້ເຫັນດ່ານຕຳຫຼວດເນາະ. ເຂົາເອີ້ນຫຼັກອີ່ຫຍັງເນາະແຖວນີ້ ຫຼັກ 11 ບໍ່? ລົດຈັກເພິ່ນບໍ່ຄ່ອຍກວດດອກເນາະ ສ່ວນຫຼາຍເພິ່ນຊິກວດລົດໃຫຍ່ພີ່ນ້ອງເອີຍ ລົດໃຫຍ່ເຂົ້າໃນເມືອງ ເປັນດ່ານເຂົ້າເມືອງ ກວດລົດໃຫຍ່ ລົດຮຸນໄດ. ຜູ້ໃດຊິເດີນທາງມານີ້ກໍຕ້ອງກຽມເອກະສານໃຫ້ຄົບເດີພີ່ນ້ອງ. ວິດໄປແລ້ວພີ່ນ້ອງເອີຍ ດ່ານຕຳຫຼວດ. ບໍ່ແນ່ໃຈແຖວນີ້ຄືເອີ້ນຫຼັກຫຍັງເນາະ ຫຼັກ 11 ບໍ່ພີ່ນ້ອງ? ປຕທ ປຕທ ແຖວປາກເຊນີ້ກໍຈະມີຫຼາຍຢູ່ເດ້ ຄືຈະມີຢູ່ນີ້ຈຸດໜຶ່ງ ຕາມສັງເກດ ແຖວເມືອງບາຈຽງ ບ່ອນໃກ້ດ່ານ ແລ້ວກະເຂົ້າໄປແຖວຫຼັກ 2 ຈຸດໜຶ່ງ ແລ້ວກໍອອກໄປໃນເມືອງ ນອກເມືອງອີກແຖວຫຼັກ 11 ຈຸດໜຶ່ງເນາະ ສາມບ່ອນ. ດ່ານກວດນ້ຳໜັກ ມາຮອດນີ້ກໍຊິໄດ້ເສຍຄ່າທາງເນາະ ເສຍຄ່າທາງ. ສາເຫດທີ່ວ່າທາງມັນດີນີ້ກໍຍ້ອນໂຕນີ້ແຫຼະພີ່ນ້ອງ ເພາະວ່າເວລາລົດທີ່ວ່າບັນທຸກເກີນ ເຂົາຈະຈັບປັບໃໝແບບທົບເຄິ່ງເລີຍເດ້. ເພາະສະນັ້ນແຫຼະ ຜູ້ໃດບໍ່ຢາກປັບໃໝທົບເຄິ່ງກະບັນທຸກກໍບໍ່ໃຫ້ມັນເກີນເນາະ. ເພາະສະນັ້ນແຫຼະ ເສັ້ນທາງແຖວຕັ້ງແຕ່ນະຄອນປາກເຊຫາປາກຊ່ອງນີ້ ຖືວ່າດີສຸດເລີຍແຫຼະ. ລົດໃຫຍ່ ລົດສີ່ຕີນຂຶ້ນໄປນີ້ ເພິ່ນຈະເກັບຄ່າບໍລິການເສັ້ນທາງເນາະ ແຕ່ວ່າລົດຈັກເພິ່ນຈະບໍ່ເກັບ. ຂ້ອຍຍອມເລີຍ ຄົນຂີ່ລົດແບບນີ້ ຂີ່ອອກມາແບບສັດລູດໆໆເລີຍ ບໍ່ເບິ່ງທາງເລີຍ. ໂລ່ງມື້ນີ້ ທ້ອງຟ້າແບບປິດເລີຍເນາະ. ພູບາຈຽງ. ຮ້ານຂາຍລົດພີ່ນ້ອງ. ທາງເວັ້ນຕົວເມືອງນະຄອນປາກເຊ. ຊື່ຕົງເຂົ້າໄປ ຈະຊື່ເຂົ້າໄປປາກເຊເນາະ ນະຄອນປາກເຊ ຫົວແຊ່ ເປັນຕາແສງເດີ ຫົວແຊ່. ນະຄອນປາກເຊ 9 ກິໂລແມັດຈາກຈຸດນີ້. ຖືວ່າໄກພໍສົມຄວນເນາະ ເຮົາຂີ່ລົດມາກໍໄດ້. ຈາກຫຼັກ 21 ຫາຫຼັກ 9. ພີ່ນ້ອງ ຖືວ່າຕອນນີ້ເຮົາຂີ່ລົດມາຮອດຈຸດເຊື່ອມຕໍ່ເຂດແດນລະຫວ່າງເມືອງປາກເຊກັບເມືອງບາຈຽງແລ້ວເນາະ. ຊື່ຕົງເຂົ້າໄປກໍຊິເຂົ້າໄປໃນເມືອງ ເຮົາລ້ຽວມາທາງນີ້ກໍຈະເປັນທາງເວັ້ນເຂົ້າໄປໃນເມືອງເນາະ. ເອົາ ສຳລັບຄລິບນີ້ກໍຊິຝາກໄວ້ສ່ຳນີ້ພີ່ນ້ອງ ຖືວ່າເປັນການຣີວິວເສັ້ນທາງຈາກຫຼັກ 21 ເນາະ ຈົນຮອດຫຼັກ 9 ປາກເຊ. ຂອບໃຈທຸກທ່ານທີ່ຕິດຕາມຊົມເດີ. ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ.